FC ຊິມາຫາ. ໂດຍ FC ເພິ່ນຢາກມາຫາເພິ່ນວ່າ ເພິ່ນມັກຂ້ອຍ ຢາກໄດ້ເຮັດເມຍເພິ່ນວ່າ. ເວົ້າແທ້ນີ້? ແທ້ ອັນແຊດເບິ່ງ ໃສ ບໍ່ ບໍ່ແມ່ນຕົວະເອື້ອຍກັບອ້າຍບໍ່? ບໍ່ນະ. ກໍດີແລ້ວບໍ່ ມີ FC ມັກຮັກ. ໃສ ຈັກໃສກໍບໍ່ຫຼາຍ ຫາກໍບໍ່ພໍ້. ຄົນລົມໂຕບໍ່ນະ? ບໍ່ໄດ້ລົມແລ້ວ ເຂົາແຊັດພຸ້ນ. ຄົນໂທມາຫາຫຼາຍອີ່ຫຼີນ້ອງນ້ອຍເນາະ. ໂອ້ ນຳ ອ້າຍຕິດຕາມເນາະ ນ້ອງຕັ້ງດົນເດ້ ອ້າຍຢາກຈີບນ້ອງຢູ່ ຢາກໄດ້ເປັນແຟນເດ້. ສົງການນີ້ນ້ອງໄປທ່ຽວໃສບໍ່? ມາທ່ຽວໄທບໍ່? ມາທ່ຽວໄທບໍ່ເພິ່ນ. ນ້ອງແຊັດສຽງໄດ້ບໍ່ຄັບ? ພະຍາຍາມຕິດຕໍ່ນ້ອງຫຼາຍມື້ແລ້ວ ອ້າຍຕິດຕໍ່ນ້ອງບໍ່ໄດ້. ແຊັດສຽງມາກໍໄດ້ເດ້ ຂໍຈີບໄດ້ບໍ່? ໄວ້ແຕ່ເງິນນ້ອງນ້ອຍພີ່ນ້ອງເນາະ. ໂດຍ. ດຽວຊິມາແຈ້ງ FC ແລ້ວກໍແຈ້ງນ້ອງນ້ອຍນຳກັນວ່າເງິນນ້ອງເພິ່ນຫາເຫຼືອເທົ່າໃດພີ່ນ້ອງເນາະ ເງິນກີບເທົ່າໃດ ເງິນບາດເທົ່າໃດພີ່ນ້ອງເອີຍ. ແນ່ ນີ້ນັບເງິນບາດໃຫ້ຟັງກ່ອນພີ່ນ້ອງເນາະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10,000 ນີ້ເນາະ. ໂດຍ. ແລ້ວກໍ 11 11 11 ແຕ່ວ່າອາການຫັ້ນເລືອດຍັງອອກເນາະ. ໂດຍ. ຄືວ່າຟັງເບິ່ງມື້ອື່ນມື້ຮືນີ້ ຄັນມັນຍັງໄຫຼອອກຍັງບໍ່ເຊົານີ້ ໄປບໍ່? ໄປ ຖ້າເບິ່ງມື້ອື່ນມື້ຮືຕອນມັນເຊົາກໍໄປ. ເພາະວ່ານ້ອງເປັນຕອນນີ້ກໍຄືຄົບອາທິດໜຶ່ງແລ້ວແມ່ນບໍ່ນ້ອງ? ມື້ສາວເບວບໍ່ໄດ້ມານຳ ມື້ອັນຂ້ອຍມາສົ່ງນ້ອງນ້ອຍເດ້ ເພິ່ນເວົ້າວ່ານ້ອງນ້ອຍນີ້ເປັນເມຍນ້ອຍນ້ອງບັດໄຊ ເພິ່ນວ່າ ພີ່ນ້ອງເອີຍເນາະ. ອ້າວ ຄືວ່າຈັ່ງຊັ້ນລະບັດນີ້? ກໍຈັ່ງວ່າເພິ່ນຄອມເມັນມາວ່າ. ບໍ່ມີກໍຄ່າດອງ ເຈົ້າວ່າຈັກລ້ານ? ໂອ້ຍ ຄ່າດອງຫັ້ນທຳມະດາຫັ້ນນະ ຜູ້ຍິງນີ້ນັບແຕ່ສິ້ນ ແພ ໝອນ. ເອົາຈັ່ງຊີ້ຊະ ຖ້າວ່າຜູ້ຊາຍກຸ້ມຄ່າ ເອົາໃຫ້ຜູ້ຍິງອັນແຕ່ງຜູ້ຊາຍແມ່. ໂອ້ຍ ເພິ່ນບໍ່ໄດ້ຕັ້ງໄວ້ລູກ ຄັນເພິ່ນຕັ້ງໄວ້ນີ້ແນ່ນອນ. ຕະກີ້ເຫັນວ່າຜູ້ຍິງໄປຊູ້ເອົາຜູ້ຊາຍ. ສະບາຍດີພີ່ນ້ອງ. ບາດນີ້ຍັງມີຜູ້ຍິງແລ່ນໄປຊູ້ຜູ້ຊາຍ. ຄຳກໍ 2 ບາດກໍ 100 ກວ່າລ້ານ. ໂອ້ຍ ເຮືອກັບລ້ານກໍຖືທຳມະດານະລູກ. ເພິ່ນຊື້ເຄື່ອງຊື້ຂອງແຖວນີ້ກໍຈົບບໍ່ລຸກ. ງົວເຂົາກໍເອົາມາໃຫ້ໂຕສອງໂຕ. ແຮງເດີເນາະ ແລ້ວກໍມາຍິກມາຍ່ອຍເນາະ ບໍ່ໄດ້. ໂອ້ຍ ມາຍິກມາຍ່ອຍ ພໍໄດ້ແຕ່ຄ່າເຂົ້າປຸ້ນລູກ. ບໍ່ເວົ້ານຳດອກ ຜູ້ຊາຍນີ້. ແມ່ນຫຍັງອັນນີ້ ເວົ້າເລື່ອງຫຍັງກັນ? ຄ່າດອງ ເພິ່ນວ່າຜູ້ຊາຍນັ້ນ. ເວົ້າເລື່ອງຜູ້ຍິງຜູ້ຊາຍ ເວລາແຕ່ງດອງນະ ຝ່າຍໃດຊິແບບສະບາຍກວ່າກັນຫັ້ນນະ. ມາຍິກມາຍ່ອຍ ມັນເຄື່ອງສົ່ງມາ ຫຼືວ່າຢູ່ແນວກິນແບບ ເວລາຮັບທາງເຄີຍມາ ບັດຝ່າຍເຄີຍວ່າ ອາລົມຄ່າດອງກໍແພງເນາະ ຄ່າຄຳນັ້ນຈັ່ງຊີ້ຫັ້ນນະ. ໄປຖຽງກັນບັດນີ້ວ່າທາງໃດໜັກກວ່າກັນ. ຖ້າແລ້ວວ່າທາງອັນຜູ້ຍິງສະບາຍກວ່າ ຜູ້ຊາຍສະບາຍກວ່າ. ຜູ້ຊາຍໄດ້ສະບາຍກວ່າ. ແລ້ວກໍໄດ້ກຳໄລກວ່າເພິ່ນວ່ານະ. ໄດ້ກຳໄລກວ່າ. ເອົ້າ ຜູ້ຊາຍໃຫ້ໄດ້ກຳໄລອີກ. ໄດ້ກຳໄລອີກ ແຕ່ວ່າ ນະ ໝອນຜ້າຫົ່ມ. ເພິ່ນວ່າເສຍເງິນກໍຈິງ ເພິ່ນແລ້ວ ໄດ້ເຄື່ອງໂສມາເມື່ອຄືນ ເພິ່ນວ່ານະ. ວ່າຜູ້ຍິງກໍໄດ້ເງິນກໍຈິງ ແຕ່ວ່າເສຍເງິນຊື້ເຄື່ອງນະ ຊື້ກໍບໍ່ເບິດ ຂ້ອຍວ່າ. ໂອ້ຍ ຢ່າວ່າບໍ່ໝົດນະລູກ. ສະຫຼຸບບໍ່ມີໃຜໄດ້ຊະເນາະ ຄືກັບແບບເຮົາຫຼິ້ນໄພ້ນີ້ແລ້ວ ຢ້ານແບບຄືເຮົາຫຼິ້ນໄພ້ຫຼິ້ນຫຍັງນີ້ແລ້ວ ແບບວ່າມັນຫຼິ້ນໄພ້ນຳກັນຫ້າຫົກຄົນ ໃຜກໍວ່າບໍ່ໄດ້ ແລ້ວຈັກເງິນຢູ່ໃສ. ຖາມໂຕໄດ້ບໍ່ ເສຍ ມີແຕ່ຄົນເສຍ ມີແຕ່ຄົນເສຍ ຫຼິ້ນໄພ້ຫ້າຫົກຄົນ. ໂອ້ ການພະນັນກິນເບິດ. ອັນນີ້ກໍຄືກັນ. ຄືກັນບໍ່? ຄືກັນນັ້ນແຫຼະ. ໂອ້ຍເນາະ. ໄປມາກໍ ຝ່າຍໃດກໍວ່າແຕ່ຝ່າຍນັ້ນນະເສຍປຽບຫັ້ນນະ. ມີແຕ່ຫຼຸບຕິ. ລືມໄປວ່າໂຕແຕ່ງດອງ ໂຕແຕ່ງໃຫ້ຊາວບ້ານກິນເນາະ. ຊາວບ້ານບໍ່ໄດ້. ຊາວບ້ານໄດ້. ເພິ່ນກໍມາຊ່ອຍເຮົາຫັ້ນເດ້ເນາະ ເພິ່ນກໍໃສ່ສູ່ໃສ່ຊອງຫັ້ນເດ້. ເພິ່ນກໍໄດ້ກໍເລັກໆນ້ອຍໆຊັ້ນແຫຼະ. ຜູກຄໍຕໍ່ແຂນ ເພິ່ນກໍໄດ້ກິນ ຈັກແຫຼະ. ໄລ່ວ່າ ສົມມຸດວ່າເຮືອນນັ້ນມີລູກສາວຢູ່ສາມຄົນ ເຮືອນນີ້ມີລູກຊາຍຄົນດຽວ ເຂົາມາຊ່ອຍເຮົາແຄ່ຄົນດຽວ ເຂົາມາຊ່ອຍເຮົາສາມຄົນ ຫາເຮືອນນັ້ນໄດ້. ແມ່ນີ້ກໍລຸກ. ຫາລຸບອີກແຫຼະ. ໄປໄດ້ກໍລຸກ ນີ້ຂຶ້ນມາເຮີ້ຍ ຂຶ້ນມາໃນບ່ອນນອນເດ້. ບໍ່ລຸກແລ້ວບາດນີ້. ນ້ອຍ ມານ້ອຍ ມາ. ຂຶ້ນຕຽງພຸ້ນແຮງບໍ່ລຸກ. ໂອ້ຍ ມັນບໍ່ແມ່ນ. ເອີຍ ເວົ້າເລື່ອງຄ່າດົງຄ່າດອງກັນ ພີ່ນ້ອງເອີຍເນາະ. ຍັງຊິເອົາເກົ່າຢູ່ບໍ່ 100 ລ້ານ? 100,000 ບາດ. 100,000 ບາດ. 100 ລ້ານໃສ 100 ລ້ານຫັ້ນມັນກວ່າໄດ້ແສນເນາະ. ແສນ. 150,000 ປະມານ 160,000 ປະມານ 60 ລ້ານເນາະ ແສນ ອັນແສນ ເຈັດໃດ ເຈັດພຸ້ນ ເຈັດບໍ່ ເຈັດເນາະ ເອີ ຫົກປາຍໆ ຫົກແກ່ໆນີ້ແຫຼະ ປະມານຫົກ 65 ເອົາປາຍມັນຈະວ່າຫົກ ປາຍມັນບໍ່ແນ່ນອນ ມັນຂຶ້ນມາລົງແຕ່ລະມື້ເນາະ ແຕ່ລະມື້ມັນຄືອັນນັ້ນເນາະ ພໍດີ ເອົາ ພີ່ນ້ອງເນາະ ເພິ່ນໂອ້ລົມກັນເລື່ອງຄ່າດົງຄ່າດອງ ໄປຊະເຮົາ ດຽວ ໂອເຄ ນ້ອງນ້ອຍ ໄປ ໄດ້ເອົາມານຳກໍໄດ້ ໂທລະສັບຈ້ະ ໂອເຄ ໄປນັ່ງຢູ່ຮົ່ມພຸ້ນ ພີ່ນ້ອງເນາະ ມີເລື່ອງຊິນັ່ງຄຸຍກັບທາງນ້ອງເພິ່ນກ່ອນໜ້ອຍໜຶ່ງ ພີ່ນ້ອງເນາະ ໃຫ້ເພິ່ນຄຸຍກັນທາງນີ້ເນາະ ໂອ້ລົມນັ່ງຫຼິ້ນກັນ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີ ແລ້ວກໍສະຫວັດດີເດີ ພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຖືນ້ຳມາໃຫ້ແດ່ ສາວເບວ ຈາກນ້ຳ ກໍພົບພໍ້ກັນກັບນ້ອງພັດໄຊອີກຄືເກົ່າເນາະ ພີ່ນ້ອງເນາະ ຢູ່ທີ່ໃໝ່ຂອງນ້ອງນ້ອຍ ພີ່ນ້ອງເອີຍ ເອີຍ ທີ່ໃໝ່ຫວາ ຢູ່ທີ່ນາຂອງນ້ອງນ້ອຍ ເວົ້າໄປເລື້ອຍ ແລ້ວເມົາແດດເລີຍ ພີ່ນ້ອງເອີຍ ໂອ້ຍ. ມາ ພີ້ແຫຼະ ເບິ່ງຄືຊິຍຸ່ມຮົ່ມແດ່ ພີ່ນ້ອງເອີຍ ອຶບ ໂອ້ຍ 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 ມາ ມາ ລົມກັນຢູ່ພີ້ແຫຼະ ພີ່ນ້ອງເນາະ ລອງເດີ ກະຕໍເດ້ຫາ ຂາດກະແທ້ເດ້ຫາ ຂອງມັກນ້ອຍຈັກຫາ ບໍ່ໄດ້ໃໝ່ ໂອ້ຍ ນ້ອຍຕັດໄວ້ ກາງຄືນແລ້ວມາຕິ ເອີ ປະຫັ້ນແຫຼະ ໂດຍ ສະບາຍດີ ສະບາຍດີ ໜາວຊິເດ້ ຫາຍາກເດ້ເນາະ ຂາຍາກ ໂດຍ ສະບາຍດີ ເອີ ນັ່ງໃສ່ຂັດຕະໝາດໃສ່ແລ້ວ ເພື່ອນັ້ນ ຂໍອະນຸຍາດເດີພີ່ນ້ອງ ຂັດຕະໝາດໃສ່ກ່ອນ ພາກັນຂັດຕະໝາດໂຊດ ມັນນັ່ງຍາກ ຈິງ ເອີ ເອົາ ໄດ້ແລ້ວບໍ່ບາດນີ້? ໂດຍ ເອົາ ເອົາ ໂອ້ ຮ້ອນ ຮ້ອນ ພີ່ນ້ອງເນາະ ໂດຍ ຕຶບ ຊູແວັບ ໂອ້ ແຕ່ລະຄົນ ຮ້ອນບໍ່? ຮ້ອນ ນອນຢູ່ ຫານ້ຳມາຄ່ອຍແດ່ ຂ້ອຍຊິກິນນ້ຳ ດຽວຄໍລົງ ນ້ຳ ນອນພັກຜ່ອນກ່ອນຕິ ໂດຍ ນອນພັກຜ່ອນນິດໜຶ່ງພີ່ນ້ອງເອີຍ ນ້ຳຕຸກໜຶ່ງ ຕັດຄລິບກໍເຊືອບ ເຊືອບ ເຊືອບ ນ້ຳຕຸກໜຶ່ງບໍ່ພໍເລີຍພີ່ນ້ອງ ໃຫ້ບ່າວຕ້າຊື້ມາອີກ ກິນອີກຕຸກໜຶ່ງ ປ້າ ເຮົາຍັງເຫຼືອໜ້ອຍໜຶ່ງ ຕຸກດຽວຜູ້ດຽວຫັ້ນ ກິນຫຼາຍໆນ້ຳ ນ້ຳຫຼາຍບໍ່ເຫຼືອຫຼາຍ ເບິດບໍ່ຕຸກມາເທື່ອໜຶ່ງເດີ ອຶດ ກວ່າ ບໍ່ກວ່າອີກ ບໍ່ພໍອີກ ບໍ່ເບິດ ຂ້ອຍບໍ່ເຫັນເຈົ້າກິນນ້ຳຊ້ຳ ບໍ່ພໍອີກ ອ້າຍບໍ່ເຫັນເຈົ້າກິນນ້ຳຊ້ຳ ແຕ່ລະມື້ ບໍ່ ຍັງເຫຼືອໜ້ອຍດຽວ ເອີຍ ຄືບໍ່ເຫັນເຈົ້າສູ່ກິນນ້ຳ ກິນຫຼາຍໆໂລດ ຫຼັງກ້ອງບໍ່ ຫຼືວ່າແນວໃດ ໜ້າກ້ອງ ເອີ ໜ້າກ້ອງກໍບໍ່ເຫັນສູ່ເຫັນກິນ ເພາະວ່າມີຄອມເມັນ ຄັນກິນນ້ຳໄດ້ຫຼາຍແຮ່ງດີເດ້ ມັນໄລ່ເລືອດໄລ່ຢາງເຮົາອອກ ແລ້ວກໍ FC ເພິ່ນກໍເມັ້ນບອກມາທາງສາວເບວວ່າ ບອກນ້ອງນ້ອຍໃຫ້ເພິ່ນກິນນ້ຳຫຼາຍໆແດ່ເດີ ສາວເບວວ່າ ເພິ່ນຍ່າງໄປຫັ້ນມານີ້ແດ່ ອີກຢ່າງເພິ່ນກໍແບບໃສ່ເສື້ອອົບຜິວ ກໍເຫື່ອອອກຫຼາຍ ສູນເສຍນ້ຳຫຼາຍ ກິນນ້ຳເສຍຫຼາຍແດ່ ໂດຍ ຄືຂ້ອຍນີ້ບໍ່ຈັກປາກບໍ່ຈັກດັງ ກິນນີ້ກໍດັງກິນພ້ອມ ພີ່ນ້ອງເອີຍ ເປັນຈັ່ງໃດເຂົ້າດັງອີກ ໂອ້ຍ ກິນນຳບໍ່ບັດນີ້ ຮະ ກິນຢ່າແຫຼະ ຂ້ອຍກິນຜູ້ດຽວ ກິນຜູ້ດຽວ ຫຍັບເຂົ້າໄປ ຊົ່ວເລີຍ ຫຍັບເຂົ້າໄປ ເຂົ້າເລີຍ ຮະ ນີ້ເຂົ້າເລີຍໄດ໋ ເອີ ນີ້ເຈົ້າຈະນັ່ງຢູ່ຫຍັງ ເອີ ມາ ເອົາ ຂ້ອຍຊິເປັນອັນນັ້ນມາ ສາວສອງ ເອີ ມາ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ສະບາຍດີກັນອີກເທື່ອໜຶ່ງ ອຶບ ມາ ມື້ນີ້ສາມສາວຊິພາກັນມານັ່ງໂອ້ລົມ ໂອ້ລົມຄຸຍກັນ ເອົາ ເອົາ ຮ້ອນເລີຍ ໂອເຄ ມາ ຮ້ອນກະດອກກະເດຍ ພີ່ນ້ອງເອີຍເນາະ ໂດຍ ໃຊ້ຕົວມີຫຍັງຊິ ອັນ ໃຫ້ອ້າຍເບິ່ງ ອັນນັ້ນບໍ່ ເອີ ມີຫຍັງຊິລົມກັບອ້າຍຕົວວ່ານະ ເລື່ອງຫຍັງຫັ້ນນະ ມີ FC ອັນເພິ່ນ ເບິ່ງ FC ຫຍັງ FC ຝາກເງິນມາໃຫ້ບໍ່? ບໍ່ ບໍ່ FC ຊິມາຫາ ໂດຍ FC ເພິ່ນຢາກມາຫາ ເພິ່ນວ່າ ຮະ ເພິ່ນມາ ຂ້ອຍຢາກໄດ້ເຮັດເມຍ ເພິ່ນວ່າ ເວົ້າແທ້ນີ້ ແທ້ ອັນແຊເບິ່ງ ເບິ່ງ ໃສ ບໍ່ ມັນແມ່ນຕົວະເອື້ອຍກັບອ້າຍບໍ່? ບໍ່ນະ ກໍດີແລ້ວບໍ່ ມີ FC ມັກຮັກ ໃສ ກໍເຄີຍວ່າບາງຄົນຫຼາຍ ຫາກໍບໍ່ ເອີ ຄົນລົມໂຕບໍ່ນະ? ບໍ່ໄດ້ລົມນະ ເຂົາແຊັດ ເອີ ຄົນໂທມາຫາຫຼາຍອີ່ຫຼີນ້ອງນ້ອຍເນາະ ໂອ້ ອ້ ຈະເປັນສຳຫາງວ່າວເລີຍ ຟັງບໍ່? ຜູ້ນີ້ບໍ່? ແມ່ນລະ ຜູ້ນີ້ເລີຍ. ເພິ່ນແຊັດມາແນວໃດແຫຼະນະ? ທີແລກສົ່ງສະຕິກເກີມາ. ໂດຍ ສະຕິກເກີແບບ ແລ້ວເຈົ້າບໍ່ໄດ້ຕອບ? ບໍ່. ແລ້ວເພິ່ນອັດສຽງມາອີກບັດນີ້. ໂດຍ. ເພິ່ນອັດສຽງມາແນວໃດແດ່ ລອງຟັງດູ. ຟັງບໍ່? ຕອນທຳອິດເລີຍເນາະ. ຕອນທຳອິດເລີຍກໍໄດ້ ເອົາ. ນ້ອງຈາ ມັນສັນຍານຄືບໍ່ມີນະ. ເອົາໃໝ່ ເອົາໃໝ່ ເອົາໃໝ່. ອ້າຍຕິດຕາມເນາະ ເບິ່ງນ້ອງຈັ່ງດົນເດ້. ເອົາໃໝ່ ລາວວ່າຍັງບໍ່ກິນ ນ້ອງຢູ່. ມີບໍ່? ແມ່ນ. ນ້ອງຈາ ຄືສັນຍານບໍ່ດີເວີຍ. ນ້ອງຈາ ເພິ່ນໂທມາຖ້າບໍ່ຮັບ. ມີນະ. ເປີດເອົາໃໝ່ ສະນຳເອົາໃໝ່. ອ້າຍຕິດຕາມເນາະ ເບິ່ງນ້ອງຈັ່ງດົນເດ້ ອ້າຍຢາກຈີບນ້ອງຢູ່ ຢາກໄດ້ເປັນແຟນເດ້. ສົງການນີ້ນ້ອງໄປທ່ຽວໃສບໍ່? ມາທ່ຽວໄທບໍ່? ມາທ່ຽວໄທບໍ່ເພິ່ນ? ນ້ອງແຊັດສຽງໄດ້ບໍ່ຄັບ? ພະຍາຍາມຕິດຕໍ່ນ້ອງຫຼາຍມື້ແລ້ວ ອ້າຍຕິດຕໍ່ນ້ອງບໍ່ໄດ້. ແຊັດສຽງມາກໍໄດ້ເດ້ ຂໍຈີບໄດ້ບໍ່? ມາທ່ຽວໄທບໍ່? ສົງການເຂົາຢຸດງານ 2-3 ວັນ. ນ້ອງຢາກໄດ້ແຟນໄທບໍ່? ໃຈບໍ່? ກຳລັງຫາເມຍຢູ່ ຢາກໄດ້ເມຍທາງປະເທດລາວ. ທາງປະເທດລາວລະ. ດຽວເຂົາຊິໄປຮັບເອົາ ເຂົາຊິຫາວິທີໄປຮັບເອົາມາບໍ່? ຢູ່ທາງມາ. ເຮົາຄຸຍກັນໄປດົນໆກໍໄດ້ ດຽວຄ່ອຍນັດກັນມາກໍໄດ້. ບັດນີ້ມີແຕ່ໂທ ບັດນີ້ເພິ່ນຂຽນແນວໃດ? ນ້ອງນ້ອຍຫຍັງ? ນອນຫຼັບບໍ່? ຢາກຄຸຍນຳເດີ. ຫຼືວ່າເພິ່ນໂທ? ອັນ ເຈົ້າບໍ່ໄດ້ຕອບເພິ່ນເລີຍບໍ່? ບໍ່ແຫຼະ. ເດີ ຊື່ເຟສເພິ່ນນີ້ ສະໄໝ ກ້ອຍ ກ້ອຍ ກ້ອຍເດດອຸດົມ. ກ້ອຍເດ ກ້ອຍ ບໍ່ແມ່ນກ້ອຍ ກ້ອຍ ກ້ອຍໃຊ່ບໍ່? ໄມ້ຈັດຕະວາ. ກ້ອຍເດ ຊໍດົມ ອຸດົມ. ກ້ອຍເດດ. ເອີ ໃສ່ເບິ່ງໂປຣໄຟລ໌ເພິ່ນດູ ບໍ່ມີສັນຍານບໍ່? ບໍ່ມີສັນຍານ ແລ້ວເຈົ້າເນາະ ສັນຍານຊ້າ. ງ່າຍ ເຊື່ອມໄຟຮອດບໍ່? ເດ້ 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 ຍັງແຮງອີກອັນນີ້. ໂອ້ ໄວລຸ້ນເນາະ. ໂດຍ ກໍໜ້າຈະປະມານໝ່ອງ 20 ນີ້ນະ ໝ່ອງ 20 ປາຍໆ ພີ່ນ້ອງເອີຍ ອາຍຸເພິ່ນນີ້ເນາະ. ຄົນໄທບໍ່? ຈັກ ແມ່ນຄົນໄທ ເພິ່ນວ່າຄົນໄທ ເພິ່ນຢາກໄດ້ເມຍແຖວລາວເພິ່ນ. ໂຕມີອັນ FC ເນາະ ຄ້າຍໆແບບ FC ຄືວ່າຜູ້ບ່າວວ່າຊັ້ນຊະ. ໂດຍ ມີຜູ້ບ່າວອັນທັກມາຫາໂຕ. ໂດຍ ເພິ່ນວ່າ ຫຼາຍແຮງນີ້. ເອີ ເອົາຜູ້ນີ້ກ່ອນ ເອົາຜູ້ນີ້ກ່ອນ ຄືຜູ້ນີ້ນີ້ເພິ່ນຢາກຈີບໂຕບໍ່? ໂດຍ ແມ່ນ. ໂຕບໍ່ໄດ້ຕອບບໍ່ໄດ້ຫຍັງເລີຍ? ບໍ່ ໂທກໍເຮົາກໍບໍ່ໄດ້ຮັບ ບໍ່ໄດ້ອີ່ຫຍັງເລີຍ. ເອີ ໂທມາ ຮັບບໍ່ ຫຼືວ່າແນວໃດເນາະ? ບໍ່ກ້າຮັບ ແລ້ວກໍຈັກເປັນແບບໃດ. ເອີ ຮັບກະ ຮັບກະ ອັນນັ້ນຢູ່ພີ່ນ້ອງເນາະ ຈັກໜ້ອຍເພິ່ນເປັນຄືໃນຂ່າວ ຂໍໂທດນຳພີ່ນ້ອງ ແບບເປີດນັ້ນເປີດນີ້ໃຫ້ເບິ່ງຫັ້ນນະພີ່ນ້ອງເອີຍ. ແມ່ນເລີຍ. ຄືເຫັນຜ່ານໆມາແບບໂທປຶບເລີຍ ວິດີໂອຄໍມາແລ້ວເປີດໃຫ້ເຮົາເບິ່ງຫັ້ນນະພີ່ນ້ອງ ມີໄດ໋. ນ້ອງເພິ່ນກະ ອັນວ່າຈະອັນນັ້ນພີ່ນ້ອງເນາະ ເພິ່ນວ່າມີຄົນທັກຫາເຮົາອ້າຍ ວ່າເພິ່ນວ່າຢາກຈະຈີບຢາກລົມນຳ ເພິ່ນວ່າ. ໂດຍ. ໂດຍ ນ້ອງບັດໄຊກໍເລີຍວ່າ ຜູ້ໃດລະວ່າ ເພິ່ນວ່າເປັນຄົນໄທວ່າ ເພິ່ນທັກມາຢາກລົມ ເພິ່ນຢາກໄດ້ເມຍລາວວ່າຊັ້ນພີ່ນ້ອງເນາະ. ເອີ ຢາກມາຫາ ເອີ ຢາກມາຫາ ຢາກພານ້ອງນ້ອຍໄປທ່ຽວບໍ່? ໂດຍ ແມ່ນແຫຼະ. ເພິ່ນວ່າເຮັດແນວໃດ ເພິ່ນວ່າຈັ່ງຊິໄດ້ໄປ ຈັ່ງຊິໄປຫາໄດ້. ໂດຍ. ເຈົ້າກໍບໍ່ໄດ້ຕອບໄດ້ຫຍັງເລີຍເນາະ? ບໍ່ ບໍ່. ຄັນເພິ່ນນອນພໍໄດ້ໂທຫາເພິ່ນເຮັດ ສະບາຍດີຄ່ະພີ່ຄະ. ໄດ້ຢູ່ ໂທໄດ້ຢູ່ ໃຫ້ສັນຍານໄດ້ຢູ່ ໃຫ້ສັນຍານແຮງ. ຕອບລາວບໍ່? ບໍ່ ເຮົາໂທໄປຖາມຫັ້ນເດ້. ໂອ້ຍ ເອີ ຢ່າແລ້ວ ເພິ່ນ ເວົ້າງ່າຍໆກະມີຄົນທັກມາຫານ້ອງນ້ອຍ ຢາກໄດ້ນ້ອງນ້ອຍເປັນເມຍ ພີ່ນ້ອງເອີຍເນາະ. ໂດຍ. ເພິ່ນມັກນ້ອງນ້ອຍວ່າຊັ້ນ ຢາກຈີບຢາກລົມ. ໂດຍ. ຄືເພິ່ນກໍເວົ້າຢູ່ໃນອັນສຽງມາວ່າ ຢາກຄຸຍກັນໄປດົນໆກ່ອນກໍໄດ້. ໂດຍ. ແຕ່ວ່າເຮົາກໍຍັງບໍ່ໄດ້ຕັດສິນວ່າເພິ່ນນະເປັນຄົນດີຄົນຊົ່ວ ເຮົາກໍບໍ່ໄດ້ວ່າຕົວນີ້ພີ່ນ້ອງເນາະ. ໂດຍ. ແຄ່ເພິ່ນທັກມາວ່າຢາກລົມນ້ອງນ້ອຍ ເຫັນ ໂດຍ ຈີບວ່າຊັ້ນຊະ. ກໍໜ້າຈະເບິ່ງໃນຄລິບຫັ້ນແຫຼະ ເບິ່ງຊົງເນາະ. ໂດຍ. ເບິ່ງໃນຄລິບ ເບິ່ງໃນຫຍັງແຫຼະ ມັກບາດນີ້ພີ່ນ້ອງເອີຍ. ໂດຍ. ເພິ່ນວ່າເຫັນທາງຕິກຕັອກ ເພິ່ນວ່າຕິດຕໍ່ຫາກໍບໍ່ໄດ້ຫັ້ນນະ. ເຫັນທາງຕິກຕັອກ. ໂດຍ. ໂຕເຕັ້ນລົງຕິກຕັອກບໍ່? ກະຫຼິ້ນຕິກຕັອກເດ້ ຫາກະເຈົ້າວ່າມີຟ້ອນ. ມີຟ້ອນ ມີເຕັ້ນ ມີໂດດດ່ອງແລ້ວເນາະ. ບໍ່ໄດ້ດ່ອງ. ແລ້ວບັດນີ້ເພິ່ນວ່າຢາກຈີບ ພີ່ນ້ອງເອີຍ. ໂດຍ ຢາກໄດ້ເມຍລາວ ເພິ່ນວ່າ. ຢາກໄດ້ເມຍເປັນຄົນລາວ. ໂດຍ. ແລະ ເພິ່ນວ່າເພິ່ນຢາກມາຫານຳໄດ໋ພີ່ນ້ອງເນາະ. ໂດຍ ແມ່ນ. ຢາກມາຫາ ຢາກພານ້ອງນ້ອຍໄປທ່ຽວປີໃໝ່ວ່າຊັ້ນ. ໂດຍ ແມ່ນ. ຖາມວ່າໄປນຳອ້າຍບໍ່ ເພິ່ນວ່າອ້າຍຊິໄປຮັບ ຊິໄປຫາ ເພິ່ນວ່າ. ໂດຍ. ມັກບໍ່ຜູ້ບ່າວໄທ? ກະມັກຢູ່. ກະມັກຢູ່. ມັກບາງຄົນບໍ່? ແມ່ນ ບາງຄົນ. ບໍ່ແມ່ນນະ ໃຜທັກມາແລ້ວມັກເບິດໄດ໋. ໂດຍ. ຄືບໍ່ ແມ່ນ ມັກກໍຄືບໍ່ລອງລົມລອງເອົາ ບາງເທື່ອເຈີຄົນດີກໍມີໄດ໋. ກໍແມ່ນ. ແບບຄົນເພິ່ນຫວັງດີນຳເຮົາອີ່ຫຼີກໍມີ. ໂດຍ. ແສດງວ່າເພິ່ນລົມໄປ ບໍ່ເຄຍກໍຢ່າ ບາງເທື່ອລົມໄປ ລົມໄປ ລອງລົມເບິ່ງ ອັນນັ້ນກໍຄັນວ່າເພິ່ນດີນຳເຮົາແທ້ ມັກເຮົາແທ້ກະ ແຕ່ກໍມັນເປັນສິດຂອງນ້ອງເພິ່ນ ພີ່ນ້ອງເນາະ. ໂດຍ. ກໍຄັນວ່າຖາມວ່າຢາກໃຫ້ນ້ອງເພິ່ນມີບໍ່ ມັນກະສຸດແລ້ວແຕ່ນ້ອງເພິ່ນແຫຼະ ພີ່ນ້ອງເນາະ. ນ້ອງເພິ່ນກະກຳລັງໄວເປັນຜູ້ສາວ ພີ່ນ້ອງເນາະ. ຊຸມເຮົາກໍບໍ່ໄດ້ຢາກບັງຄັບເພິ່ນ. ແມ່ນ ຄືເລື່ອງຄວາມຮັກເນາະ. ໂດຍ. ມັນກະຕ້ອງມີແດ່ຫັ້ນແຫຼະ ພີ່ນ້ອງເນາະ. ໂດຍ. ບໍ່ ຕັ້ງແຕ່ເກີດມານີ້ເຄີຍມີແຟນຈັກຄົນ? ເຄີຍມີບໍ່ຜູ້ບ່າວມາຈີບມາລົມ? ມີໂທລະສັບ ທາງໂທລະສັບ. ມີທາງໂທລະສັບ. ແມ່ນເພິ່ນທັກມາຈີບມາລົມກັນ. ໂດຍ. ເຄີຍແບບເປັນພົງເປັນແຟນກັນຄັກແນ່ບໍ່? ບໍ່. ມີແຕ່ລົມຊື່. ໂດຍ. ເຄີຍມີແຟນວ່າຊັ້ນຊະ ແມ່ນບໍ່? ບໍ່ເຄີຍມີແຟນ ຄັນແມ່ນວ່າຊິຖາມເລື່ອງວ່າຜູ້ບ່າວມາໂຮມມາຫາຢູ່ເຮືອນແຮງແລ້ວແລ້ວບໍ່? ໂດຍ. ຜູ້ບ່າວ ຢ້ານຜູ້ບ່າວຍາກທາງບໍ່ຈັກ ເພິ່ນຊິບໍ່. ຖ້າກະກະບຸກກະບຳ ກະບຸກກະບຳ ເພື່ອຜູ້ບ່າວຊິມາຮອດຊ່ວງນີ້ແຮງເຕັມນ້ຳມັນແພງເນາະ. ຖ້າແມ່ນແລ້ວກໍ ໂອ້ຍ ຢ່າແລ້ວ ບໍ່ລະ. ບ່າວຖອດໃຈແລ້ວບໍ່ຈັກນະ. ອ້າວ ກະນີ້ ເລື່ອງຜູ້ບ່າວນ້ອງນ້ອຍ ນ້ອງນ້ອຍຢາກຈີບນ້ອງນ້ອຍ. ໂດຍ. ສັ່ງອັນນີ້ກໍສັ່ງເຄສ ເພື່ອຊິນັ້ນ ຊິມາ. ມີແຕ່ຜູ້ດຽວເຮົາບໍ່ທັກມາຈາກຈີບໂຕ? ຈັກຫຼາຍຄົນຢູ່ ແຕ່ເຮົາກໍບໍ່ໄດ້ເບິ່ງນະ. ຫຼາຍຄົນ? ເຮົາກໍບໍ່ໄດ້ເບິ່ງ. ອັນນີ້ກໍໄດ້. ແຕ່ວ່າຄົນທັກມາຫາຫຼາຍອີ່ຫຼີເນາະ? ຫຼາຍອີ່ຫຼີ. ມີກະໂທນີ້. ຕອນເອື້ອຍອາຍຸສ່ຳນ້ອງ ເອື້ອຍຍັງບໍ່ຮູ້ຈັກຫຍັງສ່ຳຜູ້ບ່າວຄືກັນ. ຈົນ ຍັງຫຼິ້ນໝາກເຕັ້ນຢູ່ຕອນນັ້ນ. ສ່ວນຫຼາຍນີ້ເປັນແບບ ມັນໄວລຸ້ນບໍ່? ແບບມີແຕ່ ບໍ່ແມ່ນໄວລຸ້ນດອກ ແບບພວກອາຍຸປະມານວ່າ 30 ປະມານນີ້ຂຶ້ນໄປນະ. 30-40 ປີ. ໂດຍ. ລຸງໆ ວ່າຊັ້ນຊະ. ໂດຍ. ອໍ ໂພດໂພ ແຕ່ວ່າໂຕບໍ່ໄດ້ສູ້ຕອບເລີຍເນາະ? ເຮົາບໍ່ໄດ້ຕອບເລີຍ. ເປັນຮ້ອຍອະ ເບິ່ງຊົງນີ້ເນາະ. ໂອ້ ຄົນທັກມາພີ່ນ້ອງ ເລື່ອນຈົນສຸດສາຍຕາ. ໂອ້ ຄັນວ່ານັ້ນກໍທົ່ວແຜ່ນດິນພີ່ນ້ອງເອີຍ. ຂ້ອຍຍັງບໍ່ໄດ້ສ່ຳນ້ອງໄດ໋ ຕອນໂສດນະ. ຍັງບໍ່ຮອດເຄິ່ງຊ້ຳ. ກໍຈະວ່າມີ F2 FC ນຳແດ່ບໍ່ຈັກ ກໍຊິມີ FC ມີທັງ ບາງເທື່ອເພິ່ນຫວັງດີນຳເຮົາກໍຕອບເພິ່ນນຳ ຄັນແນວນັ້ນເຮົາອ່ານກະ. ໂດຍ. ບາງເທື່ອ FC ເພິ່ນໃຫ້ຄຳແນະນຳໂຕເລື່ອງ ຢາກ ເລື່ອງໂຕເຈັບໂຕເປັນກໍມີ ບາງເທື່ອເພິ່ນຢາກຊ່ອຍເຫຼືອໂຕກໍມີ. ໂດຍ. ຈ້ອຍເພິ່ນທັກມາ ເພິ່ນຊິວ່າຂີ້ຄຸຍເດ້ຈັກໜ້ອຍ. ມີອັນນ່າ ພວກອີ່ຫຍັງກໍມື້ນ່າ ເຮົາອັນນ່າກັບບ່າວຕານ ເພິ່ນນ່າ ອີ່ຫຍັງກໍສົ່ງເລກບັນຊີມາ ເພິ່ນວ່າ ຊິໂອນອັນ ເງິນອີ່ຫຍັງກໍ ເງິນອີ່ຫຍັງກໍ ເງິນໂດລາບໍ່ ເງິນອີ່ຫຍັງ ແຕ່ວ່າບໍ່ແມ່ນດອກເງິນໂດລານະ ແບບພວກຫຼອກລວງອີ່ຫຍັງຊີ້ນະ. ແລ້ວເຮົາກໍບລັອກຖິ້ມເລີຍ. ບລັອກເລີຍບໍ່ນ້ອງ? ແມ່ນແຫຼະ. ເພິ່ນໃຫ້ສົ່ງເລກບັນຊີໃຫ້. ໂດຍ. ເອົາ ໂຕຄືບໍ່ສົ່ງໃຫ້? ເຮົາພັດບໍ່ມີເລກບັນຊີ. ເລກບັນຊີແບບໃດ? ຈັກເລີຍ. ບັນຊີເງິນກີບ ບາດ ຫຼື ໂດລາ ລາວເວົ້າ. ໂດລາ. ໂດລາ ໂດລາກໍເອົາໃສ່ຊື່ໃຫ້ ຊື່ເປັນພາສາອັງກິດ ຊື່ກັບນາມສະກຸນ. ໂດຍ. ນ້ອງເພິ່ນບໍ່ມີ. ບໍ່ຊື້ອ້າຍໃຫ້ ໂອນມາວ່າຊີ້. ຊ່ວງນີ້ແຮງຂາດເຫຼືອຢູ່ ຊັອດຢູ່ ຊິມີເງິນປີໃໝ່ນີ້ ພີ່ນ້ອງເອີຍເນາະ. ແຮງໃກ້ເຂົ້າມາແລ້ວ ແຮງໃກ້ເຂົ້າມາ ໃກ້ເຂົ້າມາ. ຈັກຊິເອົາເງິນໃສເນາະ ບໍ່ ຕາຍໂລດ. ກໍຍັງຄິດຢູ່ ຍັງຄິດ ອ້າຍຮະ ຊິຢືມເງິນໂຕຕອນນີ້. ໄດ້ຢູ່. ຊິຢືມເງິນອັນໂຕແລ້ວໄປຫຼິ້ນກ່ອນ ບໍ່ມີເງິນແລ້ວ ພີ່ນ້ອງເອີຍ. ໄດ້ຢູ່. ເບິດໂຕຍັງເຫຼືອເງິນ ເບິ່ງເດີ ຊິໃສ່ນ້ຳມັນເມືອມື້ແລງ. ບໍ່ພໍຮອດໃສ່ນ້ຳມັນອັນລົດເມືອຊ້ຳ ພີ່ນ້ອງເອີຍ. ເບວແຮງກະຕິກ ພີ່ນ້ອງເອີຍ ເດືອນ 3 ບໍ່ເອີຍ? ຮະ? ເດືອນ 3 ບໍ່ໄດ້ເງິນເດືອນ ເງິນຢູທູບ ຫຼືເດືອນນີ້? ເດືອນນີ້ ເດືອນຫຍັງເດືອນນີ້? ເດືອນ 4 ເດືອນກ່ອນເນາະ. ເດືອນ 3 ເດືອນ 2 ເງິນເດືອນ 2 ບໍ່? ເພາະວ່າເຈົ້າຫາກໍເຮັດຢູທູບເດືອນດຽວເດ້. ແມ່ນ ເດືອນ 3 ນັ້ນແຫຼະ ເພາະຂ້ອຍອອກເດືອນ 2 ອອກຈາກບໍລິສັດ. ອອກຈາກບໍລິສັດໃຫ້ເດືອນ 2 ໂດຍ ເຂົາຈະມາເຮັດຢູທູບເດືອນ 3 ເນາະ. ແມ່ນ. ແລ້ວບັດນີ້ເງິນເດືອນຢູທູບມັນອອກວັນທີ 20 ປາຍເດືອນ 3 ພີ່ນ້ອງເອີຍ ທຸກໆເດືອນ ສົມມຸດເດືອນນີ້ກໍເດືອນ 4 ນີ້ກໍວັນທີ 20 ປາຍພຸ້ນແຫຼະ ພີ່ນ້ອງເອີຍ ມັນອອກອີກ. ຫວ່າງເດືອນ 3 ນີ້ບໍ່ໄດ້ເງິນເດືອນ ນີ້ແຫຼະ ເງິນເດືອນ ຖອນຢູ່ນີ້. ນ້ອງບັດໄຊກໍພໍນ້ອງບັດໄຊບາດນີ້ ພີ່ນ້ອງເອີຍເນາະ. ເອີຍເນາະ ຊີວິດ ໜັກພໍສົມຄວນຢູ່ ພີ່ນ້ອງເອີຍ ຊ່ວງນີ້ ເພາະວ່າສາວເບວເພິ່ນອອກມາແລ້ວ ເພິ່ນຍັງບໍ່ໄດ້ມີເງິນນຳເງິນເດືອນ ເພາະວ່າເດືອນກີ້ນີ້ຫາບໍ່ໄດ້ໄດ້ ພີ່ນ້ອງເນາະ. ກະ ແຕ່ວ່າເດືອນຕໍ່ໄປນີ້ກະບໍ່ໄດ້ຄືເກົ່າແຫຼະ ພີ່ນ້ອງເອີຍ ເພາະວ່າມັນບໍ່ຮອດ 100 ມັນກໍບໍ່ໂອນມາໃຫ້ເດ້ ພີ່ນ້ອງເນາະ. ແມ່ນ ກະນ້ອງບັດໄຊກໍໃຊ້ຢູ່ດອກ 20 30 ພັນກີບ ແຕ່ລະມື້. ແຕ່ກໍເຮັດໄປນີ້ແຫຼະເນາະ. ໂດຍ. ແລ້ວກໍດຽວຊິແຈ້ງອັນນັ້ນເລີຍກໍໄດ້ ແຈ້ງງົບນ້ອງນ້ອຍເນາະ. ນ້ອງບັດໄຊກໍຊິແຈ້ງມື້ໃດກໍລືມ ພີ່ນ້ອງເນາະ. ໂດຍ ງົບທີ່ຍັງເຫຼືອຕອນນີ້ ພີ່ນ້ອງເນາະ ນ້ອງບັດໄຊຊິມັດໄວ້ຢູ່ ຂອງມັນ. ອັນນີ້ຂອງນ້ອງສາຍຟ້າ ອັນນີ້ນີ້ແມ່ນອ້າງ ພີ່ນ້ອງ ເງິນນ້ອງສາຍຟ້ານີ້ ນ້ອງບັດໄຊກໍມັດໄວ້ ສາຍຟ້າກັບບຸນທະວີນີ້ ເງິນເຂົ້າໄຟເພິ່ນຫັ້ນແຫຼະ. ໂດຍ. ກໍຂຽນຊື່ໄວ້ນີ້ ອ່ານເປັນບໍ່? ສາຍຟ້າກໍບໍ່ເປັນ. ບໍ່ເປັນ ແຕ່ວ່າສາຍຟ້າ. ເອົາ ຈະເວົ້າໜ້ອຍ ນ້ອງສາຍຟ້າເພິ່ນ ນ້ອງເພິ່ນກໍຈື່ເອົາເດ້. ໃນເງິນໃຜເງິນມັນ ພີ່ນ້ອງເນາະ ເງິນ ໂດຍ ກ້ອນນ້ອງສາຍຟ້າກັບຂອງນ້ອງເພິ່ນ ແລ້ວກະເງິນນ້ອງນ້ອຍກໍໄວ້ແຕ່ເງິນນ້ອງນ້ອຍ ພີ່ນ້ອງເນາະ. ໂດຍ. ດຽວຊິມາແຈ້ງ FC ແລ້ວກໍແຈ້ງນ້ອງນ້ອຍນຳກັນວ່າເງິນນ້ອງເພິ່ນຫາເຫຼືອເທົ່າໃດ ພີ່ນ້ອງເນາະ ເງິນກີບເທົ່າໃດ ເງິນບາດເທົ່າໃດ ພີ່ນ້ອງເອີຍ. ນີ້ນັບເງິນບາດໃຫ້ຟັງກ່ອນ ພີ່ນ້ອງເນາະ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10,000 ນີ້ເນາະ. ໂດຍ. ແລ້ວກໍ 11 11 11 500 ໜຶ່ງ ສອງ ສາມ ສີ່ ສະແດງວ່າເງິນບາດນີ້ມີຢູ່ 11,900 ບາດ ພີ່ນ້ອງເນາະ ບໍ່ຮອດ 12,000 ຊ້ຳ. ໂດຍ. ໂດຍ. ເພາະວ່ານ້ອງບັດໄຊເອົາໄປແລກໃຫ້ນ້ອງເພິ່ນຕອນນັ້ນຫັ້ນແຫຼະ ພີ່ນ້ອງເອີຍ. ແລ້ວກະເງິນກີບອີກ ໜຶ່ງ ສອງ ສາມ ສີ່ ຫ້າ 550,000 ເພາະວ່ານ້ອງບັດໄຊເອົາຊື້ສ່ວນໃຫ້ເດ້ມື້ນະ ຊື້ສ່ວນໃຫ້ສອງອັນ ພີ່ນ້ອງເອີຍ. 550,000 ກໍຕີໄປຊະ ບໍ່ຮອດພັນ 6 ກວ່າ ປະມານ 700-800. ແມ່ນໆ ປະມານນັ້ນແຫຼະ. ກະລວມໆເງິນບາດ ຕີເປັນຕົວເລກກົມໆ ລວມໆເບິດທັງເງິນກີບນີ້ກໍປະມານໝ່ອງ 12,000 ໄປເນາະ. ໂດຍ. ໂດຍ ລວມໆ 12,000 ກັບ 500 ບາດ ປະມານນີ້ ພີ່ນ້ອງເນາະ. ໂດຍ. ກະເງິນນ້ອງເພິ່ນທີ່ວ່າຍັງເຫຼືອຢູ່ນຳນ້ອງບັດໄຊ ພີ່ນ້ອງເນາະ. ໂດຍ. ກະແຈ້ງບອກພໍ່ແມ່ພີ່ນ້ອງ FC ແລ້ວກະແຈ້ງບອກເຈົ້ານຳຫັ້ນແຫຼະ ຄັນຜູ້ໃດຖາມກໍບອກເພິ່ນວ່າ ເງິນນຳອ້າຍນີ້ມີຢູ່ ຄັນວ່າບໍ່ຈື່ກໍບອກຄົນລະ 10,000 ກວ່າບາດ 12,000 ປະມານນີ້ຊະ. ໂດຍ ບອກເພິ່ນ 11,000 12,000 ນີ້ແຫຼະວ່າຊີ້. ໂດຍ. ເພາະວ່າເງິນກ້ອນນີ້ນີ້ເຮົາກໍບໍ່ຮູ້ວ່າຊິເອົາໄປເຮັດຫຍັງ ພີ່ນ້ອງເນາະ ຄືນ້ອງບັດໄຊເວົ້າ ກະຟັງເບິ່ງ ພີ່ນ້ອງເນາະ ວ່າ ໂດຍ ຖ້າວ່າອາການນ້ອງເພິ່ນຫາຍເຊົາຫາຍຂາດເລີຍ ເຮົາກໍຊິເອົາໄປຊື້ລົດບໍ່ ຄ່ອຍເຮັດເຮືອນບໍ່ ກໍຈັ່ງວ່າກັນອີກເທື່ອໜຶ່ງໂຕນັ້ນເນາະ. ໂດຍ. ຖ້ານ້ອງເພິ່ນເຊົາກ່ອນອາການຫັ້ນນະ ພີ່ນ້ອງເອີຍ ຄືຕອນນີ້ນີ້ເຮົາກໍຊິເກັບໄວ້ ບາງເທື່ອມັນເປັນກະທັນຫັນມາ ເປັນຫັ້ນເປັນນີ້ມາ ເຮົາກໍຈັ່ງຊິພໍມີໃຊ້ຈ່າຍນະ. ໂດຍ. ສົມມຸດວ່າເອົາໄປຊື້ລົດປຶບ ກະເພາະຂຶ້ນບາດນີ້ ສົມມຸດວ່າເອົາໄປຊື້ລົດປຶບ ແມ່ນບໍ່? ບາດນີ້ສົມມຸດວ່ານ້ອງເພິ່ນເຈັບເປັນເອັນອຸ່ນມາ ໄຂ້ໜາວມາ ໄປຊື້ລົດເບິດ ເຮົາກໍຊິບໍ່ມີເງິນພາເພິ່ນໄປຫາໝໍ ພີ່ນ້ອງເນາະ. ໂດຍ. ແມ່ນ ເປັນກະທັນຫັນນີ້ຍາກໄດ໋ ບໍ່ມີເງິນ. ແມ່ນ ເຮົາກໍຕ້ອງເກັບໄວ້ ແຄ່ວ່າເພິ່ນຊ່ວງເພິ່ນເຊົາ ເຈັບທ້ອງເຈັບໄສ້ ກໍຈັ່ງວ່າກັນ ພີ່ນ້ອງ ເລື່ອງລົດເລື່ອງລາງ. ໂດຍ ເພາະວ່າ FC ຫຼາຍຄົນເພິ່ນກໍວ່າຊື້ລົດໃຫ້ນ້ອງໂລດ ນ້ອງລຳບາກ ອີ່ຕົນນ້ອງເພິ່ນຈັ່ງຊັ້ນຈັ່ງຊີ້. ເລື່ອງຢາກໃຫ້ໄດ້ ນ້ອງພັດໄຊກໍຢາກໃຫ້ໄດ້ແຫຼະ ພີ່ນ້ອງເນາະ ເລື່ອງລົດເລື່ອງລາງກໍອີ່ຕົນຢູ່ ຄືມັນກໍໄປມາຍາກຫັ້ນແຫຼະ ພີ່ນ້ອງເນາະ. ທຸກມື້ນີ້ໄປມາກໍ ຄັນວ່ານັ້ນ ນ້ອງພັດໄຊກໍອັດຊ້ອນນ້ອງເພິ່ນມານຳ ພີ່ນ້ອງເອີຍ. ໂດຍ. ຊ້ອນອອກມາອອກເມືອ ລາກສາມ ອີ່ຕົນຢູ່ລົດກໍ ພີ່ນ້ອງເອີຍ ແຕ່ກໍເຮັດໄດ້ ມັນຈຳເປັນ ຕາຍເພິ່ນຍ່າງກະ ຄັນແມ່ນວ່າເຮົາເຫັນຢູ່ມັນກະຊິໂພດຫັ້ນນະ ພີ່ນ້ອງເນາະ. ແມ່ນ ກະຊິໃຈກືດໃຈດຳໂພດຫັ້ນນະ. ວ່າແຕ່ເປັນແນວໃດສະ ອາການໂຕ ອາການໂຕດຽວນີ້ເປັນແນວໃດເອົາ? ກະເຈັບຢູ່ ແຕ່ບໍ່ແຮງ. ເຈັບພໍດີຫຸ້ມໆນີ້ນະ. ເຈັບແບບພໍດີຫຸ້ມ ໆ. ໂດຍ. ມີແຕ່ວ່າໂຕຢ່າໄປກິນນ້ຳເຢັນໃສ່ເດີ FC ເພິ່ນກໍບອກຢູ່ ບໍ່ໃຫ້ກິນນ້ຳເຢັນ ນ້ຳແຂງຫຍັງນີ້ແຫຼະ. ເພາະວ່າກິນແລ້ວ ໂດຍ ຫຍັງເກາະ ມັນຊິເຮັດໃຫ້ເລືອດກັ້ນບໍ່ ກິນແລ້ວແຫຼະ. ເລືອດກ້ອນ. ແມ່ນ. ເລືອດອອກບໍ່ໝົດ. ບໍ່ຖ່າຍເທບໍ່? ແມ່ນ. ມັນກະສຸດແລ້ວແຕ່ໂຕຫັ້ນແຫຼະ ເພາະວ່າໂຕຢາກດີຢາກເຊົາກະເຮັດເອົາ. ແມ່ນ. ກະຮູ້ຢູ່ຕິ ຄະລຳໂຕໃດກິນໄດ້ ໂຕໃດກິນບໍ່ໄດ້. ເອົາ ອ້າຍຖາມອີ່ຫຼີ ຮູ້ຄືບໍ່ຮູ້ເອົາ? ຮູ້ ແຕ່ວ່າເຮົາຢາກ ເວລາມັນແດດນີ້ແບບຢາກວ່າ ແບບບາງເທື່ອນີ້ເນາະ ເທື່ອນ້ຳແຂງ ເທື່ອເຮົາມາແຕ່ແບບແດດໆແຮງໆຫັ້ນນະ ໂອ້ ຄັນໄດ້ກິນນີ້ຄືຊິມີແຮງ ຄືຊິແບບເຢັນ ແບບຊື່ນໃຈ. ເຮົາກະພໍໄດ້ກິນໄປຊະ. ອັນນີ້ກະເຂົ້າໃຈຢູ່ ເລື່ອງນີ້ກະ. ໂດຍ. ຄືອ້າຍນີ້ກະຜູ້ໜຶ່ງແຫຼະ ຄັນຍັງບໍ່ໄດ້ກິນນ້ຳເຢັນນີ້ ກິນບໍ່ແລ້ວ ກິນນ້ຳບໍ່ແລ້ວວ່າຊັ້ນ. ໂດຍ. ຄືສາວເບວເພິ່ນຫ້າມແລ້ວ ພີ່ນ້ອງ ຂະໜາດນ້ອງພັດໄຊເປັນຜູ້ຊາຍ ເພິ່ນຍັງບໍ່ຢາກໃຫ້ກິນນ້ຳເຢັນນະ ເພິ່ນວ່າ. ໂດຍ. ໃຫ້ເປັນໜາວກະແມ່ນຢູ່ ແຕ່ວ່າຄືນ້ອງພັດໄຊ ຄືຢູ່ເຮືອນນີ້ຊິຮ້ອນຊິໜາວ ກິນນ້ຳເຢັນຕະຫຼອດ ພີ່ນ້ອງເອີຍເນາະ. ຄັນບໍ່ກິນນ້ຳເຢັນແລ່ນບໍ່ແລ້ວນະ ແບບມັນຄືຈັກແບບໃດ ຄືແບບບໍ່ແລ້ວໃນປາກຫັ້ນນະ. ໂດຍ. ບໍ່ ເປັນຄົນບໍ່ໄດ້ກິນນ້ຳເຢັນເລີຍນະ. ກໍເຂົ້າໃຈຄືນ້ອງນ້ອຍນີ້ເພິ່ນແບບ ອາກາດມັນຮ້ອນ ໜຶ່ງອາກາດຮ້ອນ ມັນເອົ້າແຮງ ມັນເມື່ອຍແຫຼະ ກິນນ້ຳເຢັນໆເຂົ້າ ມັນກໍຄືວ່າຊິມີແຮງເນາະ. ໂດຍ ມັນຊ່າງມັນໝົດເນາະ ກໍຕ້ອງ ແຕ່ວ່າຄືອັນນີ້ໂຕເພິ່ນເປັນ ໂຕເພິ່ນເປັນ ໂດຍ ນີ້ແຫຼະ ເຈັບທ້ອງເຈັບໄສ້ ພະຍາດໂລຄາ ໂຕກໍຕ້ອງຄະລຳເອົາ ຄັນໂຕຢາກເຊົາ. ມັນບໍ່ແມ່ນເລື່ອງຫຼິ້ນໃດ໋ ອັນນີ້ນີ້ FC ເພິ່ນເວົ້າຢູ່ ຄືອ້າຍຫ້າມໂຕຕອນມື້ວາງທ່ຽງຫັ້ນແຫຼະ ບອກວ່າຢ່າກິນ ຢ່າກິນ ອຶກໆໆໆ ໃຈແຮງເດ້ ລາວວ່າບໍ່ຕາຍແລ້ວ ລາວວ່າ. ຖ້າມັນເປັນມາແຮງພຸ້ນແຫຼະ ໂຕຊິນັ້ນ ແມ່ນ ຊິຕາຍເນາະ. ໂຢ ກະຄິດເອົາຫັ້ນແຫຼະ ຈັກເຊົາກະອົດກິນດຳເດືອນສອງເດືອນ. ໂດຍ. ເລື່ອງກິນເລື່ອງຫຍັງກະຄະລຳໄປກ່ອນເດີ. ໂດຍ ໂດຍ. ງົດໄວ້ກ່ອນຫຍັງ ຕົວພວກອັນຫຍັງເພິ່ນໃຫ້ຄະລຳນັ້ນນີ້ຫັ້ນແຫຼະ ອັນໃດບໍ່ ແມ່ນ ບໍ່ເປັນຕາກິນເຮົາກໍບໍ່ກິນ. ໂດຍ. ວ່າມັນຊິບໍ່ເຊົາຄັກຫຍັງເນາະ. ແມ່ນ. ຮໍໂມນຕົວຍັງແບບ ຍັງສັບສົນກັບຕົວເອງຫັ້ນນະ. ເພາະວ່າມື້ນັ້ນກໍຄິດວ່າເພິ່ນຊິບໍ່ເປັນຫຍັງ ຄິດວ່າ ຄືນ້ອງພັດໄຊພານ້ອງເພິ່ນກິນ ມື້ນັ້ນກິນຈຸ່ມ ເຮົາກໍຄິດວ່າ ໝໍວ່າບໍ່ມີຫຍັງ ກໍເລີຍວ່າພາກັນດີໃຈເລີຍ ກະສະຫຼອງແດ່ ກໍພານ້ອງເພິ່ນກິນແດ່ ເພິ່ນວ່າຢາກ ພີ່ນ້ອງເນາະ. ໂດຍ. ໂດຍ. ແລ້ວບັດນີ້ເພິ່ນເຊົາກິນຢາກິນຫຍັງ ກັບມາແຕ່ຫາໝໍ ເພິ່ນວ່າມາເປັນອີກ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິເປັນໂລກຫຍັງ ພີ່ນ້ອງເນາະ. ກະທາງຜູ້ຫຼັກຜູ້ໃຫຍ່ ທາງອັນນັ້ນເພິ່ນກໍຄຸຍກັບນ້ອງພັດໄຊຢູ່ ເພິ່ນວ່າຢາກໃຫ້ທາງນ້ອງພັດໄຊນີ້ພານ້ອງເພິ່ນໄປກວດອີກເທື່ອໜຶ່ງ ພີ່ນ້ອງເນາະ. ໄປກວດຢູ່ໂຮງໝໍ ທີ່ວ່າເຄີຍໄປໂຮງໝໍ ນ້ອງພັດໄຊເຄີຍໄປໃກ້ຮ້ານແມ່ຫັ້ນແຫຼະ ແຕ່ວ່າບໍ່ຮູ້ວ່າເພິ່ນຫາມີອັນ ອີຫຍັງ ຕວດພາຍໃນຫຼືບໍ່ ພີ່ນ້ອງເອີຍ ເພິ່ນຕວດໃຫ້ຫຼືບໍ່ພາຍໃນນີ້ກໍບໍ່ຮູ້. ນ້ອງພັດໄຊຊິເມືອຖາມເອື້ອຍກ່ອນມື້ແລງ. ໂດຍ. ຄະແນນວ່າໃນໃຈນີ້ນ້ອງພັດໄຊຢາກພາໄປໄທໂລດ ພີ່ນ້ອງເນາະ ເອົາທີ່ແບບວ່າມັນສຸດເລີຍ ແບບບໍ່ມີໃຜເວົ້າໃສ່ໄດ້ຫັ້ນນະ ວ່າຄືບໍ່ໄປໄທຈັ່ງຊັ້ນຈັ່ງຊີ້ໂລດ. ນີ້ຄືເຮົາໄປນີ້ ຖາມວ່າເກັ່ງບໍ່ ໝໍລາວເພິ່ນກະ ຄືອີ່ຫຼີເວົ້າ ມັນກະມີທັງເກັ່ງ ແລ້ວກະບໍ່ເກັ່ງ ມັນກະແລ້ວແຕ່ ໂດຍ ພີ່ນ້ອງເນາະ. ຄືສົມມຸດວ່າເຮົາໄປໄທນີ້ ເຮົາໄປຫາໝໍອັນ ແບບຄືວ່າໃດ ບໍ່ ໄປໄທນະ ໄປໄທ ເປັນໝໍແບບອັນ ອີຫຍັງເພິ່ນເອີ້ນ ໂລກແບບນີ້ ໂລກຜູ້ຍິງໂດຍສະເພາະຫັ້ນນະ ຊ່ຽວຊານໂດຍສະເພາະ. ໝໍຊ່ຽວຊານໂດຍສະເພາະ ພີ່ນ້ອງເນາະ. ເພິ່ນ ໂດຍ ສ່ວນເຮົາໄປພຸ້ນແລ້ວເພິ່ນຊິມີດອກແບບອີຫຍັງ ວິທີຍິງ ວິທີຕວດເພິ່ນຫັ້ນນະ ພີ່ນ້ອງ ແບບເຫັນຊັດເຈນເພິ່ນວ່າ. ແລ້ວນ້ອງພັດໄຊກໍວ່າ ເພາະວ່າພໍ່ແມ່ເພິ່ນກໍວ່າ ຫຼາຍຄູ່ຫຼາຍຄົນເພິ່ນກໍແນະນຳໃຫ້ໄປໄທຫັ້ນແຫຼະ ພີ່ນ້ອງ. ຄືອ້າຍລີລາວກໍວ່າ ຢາກພາໄປໄທພຸ້ນແຫຼະ ບ່ອນທີ່ວ່າມັນສຸດລາວວ່າ ຄືເງິນເຮົາກໍພໍມີຢູ່ພີ່ນ້ອງເອີຍ. ແມ່ນ ເພາະເງິນໂຕນີ້ນີ້ ຜູ້ຫຼັກຜູ້ໃຫຍ່ຫຼາຍຄົນເພິ່ນຝາກມາ ກໍຍ້ອນວ່າຝາກມາ ຢາກໃຫ້ພານ້ອງເພິ່ນໄປຮັກສາ ພີ່ນ້ອງເນາະ ຈຸດປະສົງກໍໄດ້ ຄືເງິນນຳນ້ອງບັດໄຊນີ້. ແມງໝີ່ກໍຕອມກ້ອງຢູ່ ວ່າຊິເຫັນແຕ່ແມງໝີ່ພີ່ນ້ອງເອີຍ. ແຕ່ວ່າອາການຫັ້ນເລືອດຍັງອອກເນາະ. ໂດຍ. ຄືວ່າຟັງເບິ່ງມື້ອື່ນມື້ຮືນີ້ ຄັນມັນຍັງໄຫຼອອກຍັງບໍ່ເຊົານີ້ ໄປບໍ່? ໄປ ຖ້າເບິ່ງມື້ອື່ນມື້ຮື ຖ້າມັນເຊົາກໍໄປ. ເພາະວ່ານ້ອງເປັນຕອນນີ້ກໍຄືຄົບອາທິດໜຶ່ງແລ້ວແມ່ນບໍ່ນ້ອງ? ໂດຍ. ເປັນດົນດີໆ. ເຈົ້າໄດ້ ຂໍອະນຸຍາດ ຈະເປັນດົນຄືນ້ອງເພິ່ນບໍ່? ຖ້າວ່າເປັນດົນຄືນ້ອງເພິ່ນປະມານອາທິດໜຶ່ງ ຈະດົນໆ ເປັນເທື່ອແບບດົນໆເລີຍ ເປັນເທື່ອໜຶ່ງ. ແຕ່ສ່ວນຫຼາຍ ແບບຮໍໂມນປ່ຽນບໍ່? ແມ່ນ ແຕ່ສ່ວນຫຼາຍຫາບໍ່ເກີນ 5 ມື້ຂ້ອຍກໍເຊົາແລ້ວ. ອັນນີ້ມັນຕ້ອງແບບຜູ້ຍິງກັບຜູ້ຍິງຫັ້ນແຫຼະ ພີ່ນ້ອງ ຖາມກັນ ກະມັນບໍ່ປົກກະຕິແຫຼະເນາະ ຄັນວ່ານັ້ນ ສູ້ດອກກາຍໄປອີກ 2-3 ມື້ນີ້ ມັນກາຍທິດໄດ້ນີ້ເນາະ ເປັນນີ້ ແຕ່ເລືອດເພິ່ນຍັງອອກຕະຫຼອດ. ຄືໂຕເມື່ອຍບໍ່ແຫຼະ ດຽວນີ້ເມື່ອຍຢູ່ບໍ່? ເອົາ ກໍເມື່ອຍຢູ່ ເມື່ອຍນະ ເມື່ອຍ. ເສຍເລືອດ ເມື່ອຍແລ້ວ ມັນເລືອດມັນອອກທຸກມື້ເນາະ. ແມ່ນ ຄືຄົນເຮົາຂະໜາດເປັນຮອດວິນພຸ້ນແຫຼະ ແຮງຮ້ອນຊ້ຳອາກາດກໍໄດ້. ແມ່ນ ຈັກມື້ ຫວຍ ເວົ້າບໍ່ໄດ້ເດ້ ອາກາດມັນຮ້ອນແຮງ ໂຕຍ່າງເຂົ້າເມືອບ້ານ ຍ່າງກັບໄປກັບມາພຸ້ນ ບໍ່ມີຄົນເຫັນ ລົ້ມກາງທາງພໍແຮງອີກ ໝາບໂຄໂລ ມຶນຕີນບາດ ນີ້ ເຫັນນີ້ໄດ້ທາງໂຕຍ່າງໄປ ມີແຕ່ປ່າ ມີແຕ່ໄຮ່ນາ ໂລ່ງໆ. ໂດຍ. ຂໍໂທດນຳພີ່ນ້ອງເອີຍ ມຶນຕີນແຮງນີ້ ຕະຄິວກິນແລ້ວ. ຢ່າໄປເຄາະແມ່ມັນມຶນ ເບິ່ງຊິ ປະຖົມພະຍາບານກ່ອນເດີພີ່ນ້ອງເດີ. ໂອ້ຍ ຖາມຂ່າວໆ ຕົວເອງເປັນເອງ. ແມ່ນລິນບໍ່? ເຮີ້ຍ ຕະຄິວກິນ ພີ່ນ້ອງ ມັນນັ່ງຫຼາຍທັບແຂງ. ມື້ນີ້ພໍຢາກໄຫ້ແລ້ວ ມຶນຕີນ. FC ເພິ່ນແຮ່ງເວົ້າຢູ່ວ່າ ນ້ອງບັດໄຊເຫັນຄອມເມັນໜຶ່ງ ເພິ່ນມາຄອມເມັນມາມື້ນະ ມື້ສາວເບວບໍ່ໄດ້ມານຳ ມື້ອັນຂ້ອຍມາສົ່ງນ້ອງນ້ອຍເດ້. ເພິ່ນເວົ້າວ່ານ້ອງນ້ອຍນີ້ເປັນເມຍນ້ອຍນ້ອງບັດໄຊ ເພິ່ນວ່າ ພີ່ນ້ອງເອີຍເນາະ. ອ້າວ ຄືວ່າຈັ່ງຊັ້ນລະບັດນີ້? ກະຈັ່ງວ່າເພິ່ນຄອມເມັນມາວ່າ ອີຫຍັງວະ ຈັກເພິ່ນຄອມເມັນມາໄດ້ແຫຼະ ຈື່ແຕ່ວ່າເປັນຫ່ວງເມຍນ້ອຍມຶງຈັງເລີຍນະ. ເພິ່ນເວົ້ານີ້ແຫຼະ ເພິ່ນເວົ້າຫັ້ນນະ ເພິ່ນຄອມເມັນມາ. ນ້ອງບັດໄຊກໍບໍ່ຮູ້ວ່າເພິ່ນນັ້ນຮູ້ມາແຕ່ໃສ ພີ່ນ້ອງເນາະ ຄືວ່າຄຽດນ້ອງບັດໄຊ ຈັກຮ້າຍນ້ອງບັດໄຊຫັ້ນນະ. ແມ່ນ ກໍບໍ່ຮູ້ນຳເພິ່ນ ເພິ່ນຄອມເມັນມາວ່າ ນ້ອງນ້ອຍນີ້ເປັນເມຍນ້ອຍບ່າວບັດໄຊ ພີ່ນ້ອງເອີຍເນາະ. ເມຍໃຫຍ່ນ້ອງບັດໄຊຍັງບໍ່ທັນມີ ພີ່ນ້ອງ ນ້ອງບັດໄຊຍັງບໍ່ທັນມີເມຍຊ້ຳ ຊິມີເມຍນ້ອຍຈັ່ງໃດເນາະ? ຍັງບໍ່ໄດ້ທັນ ຍັງບໍ່ທັນມີຮອດຄອບຄົວ ຍັງຊິວ່າມີເມຍນ້ອຍເມຍໃຫຍ່ ພີ່ນ້ອງເອີຍ. ແມ່ນ. ຄືນ້ອງບັດໄຊໄປສົ່ງນ້ອງເພິ່ນແຕ່ກີ້ ຕອນສາວເບວບໍ່ໄດ້ມານຳກະ ໂດຍ. ໂດຍ. ເອົາ ຖາມໂຕ ອ້າຍເຄີຍເຮັດຫຍັງແບບບໍ່ດີໃສ່ໂຕ ບໍ່? ບໍ່ໄດ້ມີ ບໍ່ໄດ້ມີເລີຍ. ເພິ່ນກໍຮັກແພງແບບນ້ອງແບບນຸ່ງຊີ້ນະ. ໂດຍ ແບບຫຼາຍໆຄົນເຂົ້າມາມີບໍ່ ແບບເພິ່ນເຮັດອັນນີ້? ບໍ່. ຄືຢູທູບເບີເຮົາເຂົ້າມານີ້ ສ່ວນຫຼາຍກໍຊິມີຄອບຄົວແລ້ວ ພີ່ນ້ອງເນາະ. ແມ່ນ. ຄື ໂສດນີ້ຄືດຳໜ້ອຍ. ແມ່ນ ຄືແບບຮູບແບບຜູ້ບ່າວຜູ້ແພ້ວ ແບບວ່າເປັນໂສດເປັນຫຍັງນີ້ ຄືບ່າວບີ້ ບ່າວນິວ ທີ່ວ່າໂສດແດ່. ແມ່ນ. ຄືນ້ອງບັດໄຊ ນ້ອງບັດໄຊກໍບອກແຕ່ແລກວ່ານ້ອງບັດໄຊຫາມີແຟນແລ້ວ ພີ່ນ້ອງເນາະ ກະ ໂດຍ. ຕັ້ງແຕ່ເຂົ້າມາ ໂອ້ຍ ຕະຄິວກິນ ພີ່ນ້ອງ. ຢ່າຕີ ຢ່າຕີເວີຍ. ຊິຈົບເລື່ອງບໍ່ມື້ນີ້? ມຶນເຂົ້າ ມຶນເຂົ້າ. ກະນັ້ນແຫຼະ ພີ່ນ້ອງເນາະ ກະເພິ່ນວ່ານ້ອງບັດໄຊ ເອົາແລ້ວ ອີນ້ອຍ ບັດໄຊ ໂອ້ຍ ມຶນຕີນຊິວ່ານະ. ຂໍໂທດນຳ ພີ່ນ້ອງເອີຍ. ບໍ່ຈົບດອກມື້ນີ້ເນາະ. ໂດຍ. ຂໍໂທດຂໍອະໄພນຳເດີ ພີ່ນ້ອງເດີ. ໂດຍ. ກະນັ້ນແຫຼະ ກະເລື່ອງນ້ອງນ້ອຍ ເລື່ອງເມຍນ້ອຍເມຍຫຍັງ ບໍ່ມີດອກ ພີ່ນ້ອງ. ນ້ອງບັດໄຊກໍບໍ່ເຄີຍຄິດເກີນວ່າ ໂດຍ. ຢາກໄດ້ນ້ອງເພິ່ນມາເປັນເມຍນົງເມຍນ້ອຍ ຈັ່ງຊັ້ນຈັ່ງຊີ້ ບໍ່ເຄີຍຄິດ ພີ່ນ້ອງເນາະ. ກໍຮັກແພງນ້ອງ ຮັກແພງນ້ອງເພິ່ນແບບນ້ອງແບບນຸ່ງ ພີ່ນ້ອງເນາະ. ໂດຍ. ນ້ອງສາວ ຄືນ້ອງບັດໄຊກໍອີ່ຕົນນ້ອງເພິ່ນ. ໂດຍ. ຜູ້ສາວນ້ອງບັດໄຊກໍມີ ນ້ອງບັດໄຊຊິຄິດໄປສ້າງ ພີ່ນ້ອງເນາະ. ໂດຍ. ອີກຢ່າງຕອນທີ່ສາວເບວຍັງບໍ່ໄດ້ມາຖ່າຍຄລິບກັບບ່າວບັດໄຊ ກໍເຫັນຄລິບບ່າວບັດໄຊເພິ່ນໄປສົ່ງນ້ອງນ້ອຍນັ້ນນີ້ ກໍບໍ່ໄດ້ຄິດຫຍັງເດ້ ພີ່ນ້ອງເອີຍ. ເພິ່ນໄປຖ່າຍຄລິບ ເພິ່ນກໍໄປຊ່ວຍເຫຼືອຄົນ. ໂດຍ. ຂອບໃຈເພິ່ນ. ອີກຢ່າງນ້ອງເພິ່ນກໍຍັງໜຸ່ມຍັງນ້ອຍອີກ. ບ່າວບັດໄຊກໍ ສ່ວນຕົວສາວເບວກໍເຊື່ອໃຈບ່າວບັດໄຊ 100% ນັ້ນນະ ພີ່ນ້ອງ. ໂດຍ. ກໍບໍ່ໄດ້ຄ່ອຍແບບຄິດວ່າ ລາວຊິໄປມີເລັກມີນ້ອຍ ຫຼືອີ່ຫຍັງຫັ້ນນະ ພີ່ນ້ອງເອີຍ. ໃນຫົວນ້ອງບັດໄຊຕອນນີ້ນີ້ບໍ່ຄິດ ພີ່ນ້ອງເນາະ ຂະໜາດອັນນັ້ນຍັງຊິຕາຍໄດ໋ ພີ່ນ້ອງເອີຍ. ເວົ້າອີ່ຫຼີໄດ໋ ຫາຜູ້ແສບຜູ້ສາວອັນ ຜູ້ສາວຂໍ ສາວເບວຂໍເງິນຊື້ສະຕິກຊີ້ ທຸກມື້ນີ້ຍັງຈົ່ມແທ້ຈົ່ມວ່າ ບໍ່ມີເງິນ ບໍ່ແມ່ນຫຍັງດອກພີ່ນ້ອງເອີຍເນາະ ຫາເງິນຍາກທຸກມື້ນີ້ນີ້ ບໍ່ເຄີຍ ແມ່ນ ບໍ່ຄິດແບບວ່າຊິມີສອງມີສາມ ຈັ່ງຊັ້ນຈັ່ງຊີ້ ພີ່ນ້ອງເອີຍ ຂາດຜູ້ດຽວນີ້ ຢາກໄດ້ສະຕິກຊື່ນີ້ກໍຍັງອັນ ຈົ່ມຈົນອັນ ຈົ່ມເຊົ້າຈົ່ມແລງຢູ່ພີ່ນ້ອງເອີຍ. ເອົາ ອັນ ທຸກມື້ນີ້ນ້ອງບັນໄຊໂຟກັສ ວຽກງານ ແມ່ນ ວຽກງານ ເລື່ອງເງິນ ເພາະວ່າທຸກມື້ນີ້ຄັນບໍ່ມີເງິນນີ້ຄືແບບ ຢູ່ບໍ່ໄດ້ແລ້ວ ທຸກມື້ນີ້ມັນໃຊ້ເງິນຄືຮູ້ຫັ້ນແຫຼະພີ່ນ້ອງເອີຍ. ນ້ອງບັນໄຊເອົາວຽກເອົາງານ ເລື່ອງເມຍນົງເມຍນ້ອຍບໍ່ເຄີຍຄິດເລີຍພີ່ນ້ອງເນາະ. ມັນກໍມີແຄ່ບາງຄົນຫັ້ນແຫຼະ ເພິ່ນຄອມເມັນມາ ກະນ້ອງບັນໄຊແຄປໄວ້ຢູ່ ແຕ່ວ່າມັນສີ່ຫ້າມື້ຜ່ານມາແລ້ວ ແຕ່ວ່າເຮົາກໍລືມເວົ້າພີ່ນ້ອງເອີຍ ແລ້ວຊິເວົ້າເມື່ອໃດກໍມີໂອກາດ ນີ້ກໍເລີຍວ່າເວົ້າຊະມາເນາະ. ໂດຍ ຮູ້ວ່າເພິ່ນເມັ້ນມາ ເພິ່ນຄິດຫຍັງຢູ່ຫັ້ນນະ. ໂດຍ ໄປຊະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນເນາະພີ່ນ້ອງເນາະ. ກໍມີຫຼັກໆກໍຄືມີຜູ້ບ່າວຢາກ ແບບເປັນເມຍ ຢາກໄດ້ນ້ອງນ້ອຍເປັນເມຍພີ່ນ້ອງເອີຍເນາະ. ລ່າສຸດ ເພິ່ນຢາກມາຫາຜູ້ໃດ ຢາກມາຫາ. ໂດຍ ຂາວອີ່ຫຼີນະ ເອີຍ ຍັງບໍ່ສາມໂຕຊ້ຳ ແທກກັນດູ ມືດຳ ໂຫ ລາວແຮງຂາວກວ່າເຮົາ ໂຕລະແຮງຂາວ. ອ້າວ ໂຫ ມາແທ້ຂ້ອຍນີ້ມາ ຂ້ອຍຈົນຂຽວ ຂ້ອຍ ບໍ່ແຂງ. ເອົ້າ ຕະກີ້ຫາບໍ່ໄດ້ສູ້ອ້າຍໃດ ຈັກເຮັດແລ້ວເຮົາຈັ່ງບໍ່ມີຄົນ. ເລື່ອງທຳມະຊາດ ອ້າຍຫາ ປໍ ບໍ່ຂາວໆ ຕະກີ້ມາດຽວນີ້ ໂອ້ ທັງຂຽວທັງອັນນັ້ນ. ໂອ້ຍ ເຈົ້າຫາຄົນເຂົາ ໄປເດີ ຈັ່ງວ່າກັນ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຜິດພາດປະການໃດຂໍໂທດຂໍອະໄພຫຼາຍໆ ໄປ ບາຍບາຍ ບາຍບາຍ ສະບາຍດີ ສະບາຍດີ. ໂດຍ ໄປ ໄປ ປິດ ຈະເບວລຸກແມ່ ປິດ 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 ພີ່ນ້ອງເອີຍ ດຽວຈັ່ງວ່າກັນໃໝ່ ໄປ. ໂອ້ຍ ເທົ່າໃດ?